ຜົນສຳເລັດຂອງວຽກງານການສຶກສາສົງສຳລັບສົກຮຽນ 2017-2018. ຕະຫຼອດໄລຍະການຈັດຕັ້ງປະຕິບັດແຜນພັດທະນາການສຶກສາສົງ 1 ປີທີ່ຜ່ານມາ, ເຫັນວ່າຜູ້ບໍລິຫານການສຶກສາສົງແຕ່ລະຂັ້ນ ແມ່ນໄດ້ເອົາໃຈໃສ່ເຄື່ອນໄຫວຈັດຕັ້ງປະຕິບັດຢ່າງຫ້າວຫັນໄປຕາມຂະແໜງການຍ່ອຍ, ໂດຍຖືເອົາວຽກງານການເມືອງແນວຄິດເປັນກົກ ໃນການສຶກສາອົບຮົມ ແລະ ຄຸ້ມຄອງພະນັກງານ, ຄູສອນພະສົງທຸກອົງທຸກທ່ານ ໃຫ້ມີຄວາມຄິດອຸ່ນອຽງທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ກໍຄືແນວທາງນະໂຍບາຍຂອງພັກລັດ, ພ້ອມທັງເອົາໃຈໃສ່ການສຳຫຼວດກວດກາ, ສ່ອງແສງລາຍງານປະຈຳເດືອນ, ປະຈຳປີ ແລະ ລາຍງານໃຫ້ຂັ້ນເທິງໄດ້ຮັບຊາບຢ່າງເປັນປົກກະຕິ. ວຽກງານສາມັນສຶກສາສົງ, ປັດຈຸບັນໃນທົ່ວແຂວງມີໂຮງຮຽນປະຖົມສຶກສາສົງສອງແຫ່ງ, ມັດທະຍົມຕອນຕົ້ນສາມແຫ່ງ, ມັດທະຍົມຕອນປາຍໜຶ່ງແຫ່ງ. ສຳລັບໂຮງຮຽນປະຖົມມີສີ່ຫ້ອງ, ຄູສອນຊັ້ນປະຖົມສີ່ອົງ. ທຽບໃສ່ປີຜ່ານມາ ເຫັນວ່າຄູເພີ່ມຂຶ້ນໜຶ່ງທ່ານ, ໃນນັ້ນຄູພະສົງໜຶ່ງອົງ, ຄູຄະລືຫັດສາມທ່ານ, ຈຳນວນນັກຮຽນທັງໝົດ 145 ອົງ. ອັດຕາເລື່ອນຂັ້ນ ແລະ ຈົບຊັ້ນບັນລຸ 100 ສ່ວນຮ້ອຍ, ທຽບໃສ່ປີຜ່ານມາ ອັດຕາປະລະ 1 ສ່ວນຮ້ອຍ, ທຽບໃສ່ປີຜ່ານມາ ເຂົ້າຮ່ວມສອບເສັງນັກຮຽນເກັ່ງລະດັບເມືອງໜຶ່ງຄັ້ງ. ໂຮງຮຽນມັດທະຍົມສຶກສາຕອນຕົ້ນສົງສາມແຫ່ງ, ມີ 10 ຫ້ອງຮຽນ, ຄູສອນພະສົງ 11 ອົງ, ຄູຄະລືຫັດ 22 ທ່ານ, ໃນນັ້ນຄູອາສາສະໝັກພະສົງຫ້າອົງ, ຄູຄະລືຫັດສາມທ່ານ, ຈຳນວນນັກຮຽນທັງໝົດ 145 ອົງ, ອັດຕາເລື່ອນຂັ້ນ ແລະ ຈົບຊັ້ນບັນລຸໄດ້ 97.93 ສ່ວນຮ້ອຍ, ອັດຕາຄ້າງຫ້ອງ 2 ສ່ວນຮ້ອຍ, ທຽບໃສ່ປີຜ່ານມາຫຼຸດລົງ 1.78 ສ່ວນຮ້ອຍ, ອັດຕາປະລະ 2 ສ່ວນຮ້ອຍ, ທຽບໃສ່ປີຜ່ານມາຫຼຸດລົງ 1.38 ສ່ວນຮ້ອຍ, ໄດ້ເຂົ້າຮ່ວມສອບເສັງນັກຮຽນເກັ່ງລະດັບປະເທດໜຶ່ງຄັ້ງ, ໂດຍແມ່ນນັກສອບເສັງຂອງໂຮງຮຽນ ມສ ພະສົງສາລະວັນໜຶ່ງອົງ. ຜົນການສອບເສັງສາມາດເສັງໄດ້ອັນດັບທີສາມທົ່ວປະເທດ, ວິຊາເຄມີສາດ ຊັ້ນ ມ.4. ມັດທະຍົມສຶກສາສົງຕອນປາຍມີຫ້າຫ້ອງ, ຄູສອນພະສົງສີ່ອົງ, ຄູຄະລືຫັດແປດທ່ານ, ຈຳນວນນັກຮຽນທັງໝົດ 72 ອົງ, ທຽບໃສ່ປີຜ່ານມາ ນັກຮຽນຫຼຸດລົງໜຶ່ງອົງ, ອັດຕາເລື່ອນຂັ້ນ ແລະ ຈົບຊັ້ນບັນລຸ 97 ສ່ວນຮ້ອຍ, ອັດຕາຄ້າງຫ້ອງ 2 ສ່ວນຮ້ອຍ, ທຽບໃສ່ປີຜ່ານມາຫຼຸດລົງ 1 ສ່ວນຮ້ອຍ, ອັດຕາປະລະ 3 ສ່ວນຮ້ອຍ, ທຽບໃສ່ປີຜ່ານມາຫຼຸດລົງເຫຼືອສູນ. ວຽກງານພັດທະນາບຸກຄະລາກອນການສຶກສາສົງໃນໄລຍະ 1 ປີທີ່ຜ່ານມາ, ຄະນະກຳມາທິການການສຶກສາສົງແຂວງທຸກຂັ້ນ ໄດ້ເອົາໃຈໃສ່ວຽກງານການພັດທະນາບຸກຄະລາກອນ. ການສຶກສາສົງເປັນວຽກໜຶ່ງທີ່ສຳຄັນ ແລະ ຈຳເປັນທີ່ຈະຕ້ອງໄດ້ເອົາໃຈໃສ່ພັດທະນາ ເພື່ອຍົກສູງຄຸນນະພາບຂອງການສອນຂອງຄູ, ການຮຽນຂອງນັກຮຽນໃຫ້ດີຂຶ້ນ. ເຊິ່ງໃນໄລຍະທີ່ຜ່ານມາ ໄດ້ເຂົ້າຮ່ວມຝຶກອົບຮົມໄລຍະສັ້ນທັງພາຍໃນແຂວງ ແລະ ຕ່າງແຂວງ ໃນຫຼາຍຄັ້ງ, ບໍ່ວ່າຈະເປັນວິຊາທາງໂລກ ແລະ ທາງທຳມະ. ຄຽງຄູ່ກັບຜົນສຳເລັດຂອງການພັດທະນາການສຶກສາສົງພາຍໃນແຂວງສາລະວັນທີ່ກ່າວມານັ້ນ ເປັນພຽງຜົນສຳເລັດໃນເບື້ອງຕົ້ນເທົ່ານັ້ນ. ຍັງມີຫຼາຍດ້ານທີ່ຈະຕ້ອງມີການປັບປຸງ ແລະ ສືບຕໍ່ສູ້ຊົນເປັນຂັ້ນ, ເປັນຕົ້ນ ຫ້ອງຮຽນໃນແຕ່ລະເມືອງ, ອຸປະກອນການຮຽນການສອນ ແລະ ບຸກຄະລາກອນ, ງົບປະມານຈຳນວນໜຶ່ງ ເພື່ອເຮັດໃຫ້ການສຶກສາສົງມີການຂະຫຍາຍຕົວຢ່າງແຂງແຮງ. ມັນຈຶ່ງຈຳເປັນຕ້ອງໄດ້ຮຽກຮ້ອງໃຫ້ທຸກພາກສ່ວນຂອງສັງຄົມຕ້ອງເຂົ້າມາມີສ່ວນຮ່ວມໃນການສຶກສາສົງຢ່າງຈິງຈັງ, ເພາະການສຶກສາສົງແມ່ນທາງເລືອກໜຶ່ງທີ່ເປີດໂອກາດໃຫ້ຜູ້ທີ່ບໍ່ມີໂອກາດໄດ້ເຂົ້າເຖິງການຮ່ຳຮຽນ, ສ້າງຄົນໃຫ້ມີຄວາມຮູ້ຄວາມສາມາດ ເພື່ອປະກອບສ່ວນສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ.